ປະຊາຊົນໄດ້ມາຍ່າງອອກກຳລັງກາຍ ຈັບຈ່າຍຊື້ເຄື່ອງຊື້ຂອງເນາະ ເມືອກິນ ເມືອຢູ່ເມືອນ. ສະບາຍດີ FC ຕອນນີ້ເຮົາກໍເຂົ້າໄປແວະເບິ່ງແຄມຂອງ ເຂົ້າໄປແວະເບິ່ງແຄມຂອງເນາະ ແຄມຂອງມັນເຮັດກັນເຈື່ອນ ໃຫ້ເບິ່ງຊົມບັນຍາກາດນຳກັນຍາມແລງ. ຕົວນີ້ຫ້າມລົດບັນທຸກເຂົ້າ ແຕ່ວ່າລົດນ້ອຍເຂົ້າໄດ້ຢູ່. ກໍຄ້າຍຄ່ຳຍາມແລງນະ ຕອນນີ້ກໍຢູ່ບ້ານໂພນສະຫວ່າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂອ້ ນ້ຳຂອງ ຊິຂີ່ເລາະລົງໄປລຸ່ມເບິ່ງກັນເນາະ ໄປແຖວທ່ານາ ບໍ່ໂອຫັ້ນແຫຼະ ຄ່ອຍຂີ່ລົງຊົມບັນຍາກາດໄປສອງຂ້າງທາງ ແຄມນ້ຳຂອງແຫຼະເນາະ ເປັນຕົ້ນແມ່ນນ້ຳຂອງກັນເຈື່ອນ ຖືວ່າສຳເລັດແລ້ວເນາະ ກັນເຈື່ອນນີ້ກໍຖືວ່າສູງ ສູງພໍສົມຄວນ. ກໍມີຜູ້ຄົນມາຍ່າງອອກກຳລັງກາຍ ມີລົດຈັກ ລົດຈັກລົດໃຫຍ່ສາມາດເຂົ້າມາໄດ້ ແຕ່ບໍ່ໃຫ້ເອົາລົດບັນທຸກເຂົ້າມາ. ລຽບແຄມຂອງ ແຖວນີ້ຈະເປັນເມືອງຫາດຊາຍຟອງ. ບ້ານໂພນສະຫວ່າງ ແລ້ວກໍບ້ານທ່ານາ ບໍ່ໂອເນາະ ລົງໄປ ຊິຂໍຂີ່ເລາະລົງໄປລຸ່ມພຸ້ນແຫຼະ. ກໍມີຜູ້ຄົນມາອອກກຳລັງກາຍ. ເພາະວ່າບ້ານເມືອງເຮົາກໍພັດທະນາໄປຫຼາຍແລ້ວ FC. ຄ່ອຍຂີ່ຊົມບັນຍາກາດລົງໄປເນາະ ຄ່ອຍ ບັນຍາກາດຄູກັນເຈື່ອນ ເພິ່ນສ້າງມາ ຖືວ່າສຳເລັດແລ້ວ. ຕອນນີ້ວ່າຜູ້ຄົນກໍມາຍ່າງອອກກຳລັງກາຍຢ່າງຫຼວງຫຼາຍ. ຝັ່ງຂວາມືນີ້ກໍຈະເປັນຝັ່ງເພື່ອນບ້ານເນາະ ແຂວງໜອງຄາຍ ຫຼືວ່າຈັງຫວັດໜອງຄາຍ ປະເທດໄທ. ໂອ້ ມາຄັ້ງແລກເດີນີ້ ມາຄັ້ງແລກ ພາ FC ເຮົາເບິ່ງນຳກັນຄັ້ງແລກ. ຂີ່ໄປລອງເບິ່ງ ຈະມີບ່ອນຈຸດຊົມວິວບໍ່ເນາະ. ທີ່ເຮົາເຫັນຢູ່ນີ້ເບື້ອງຂວາມືນີ້ກໍຈະເປັນນ້ຳຂອງ ແຕ່ວ່າທາງຕົວນີ້ຈະເປັນຄູກັນເຈື່ອນ ແລ້ວກໍເປັນທາງເລີຍເນາະ ເປັນທາງເລີຍ ກັນເຈື່ອນ ກັນນ້ຳຂອງເຂົ້າມາໃນຕົວເມືອງ. ເຮົາຢູ່ນີ້ກໍຊິປະມານແຖວບ້ານທ່ານາແຫຼະເນາະ ບ້ານທ່ານາ ບ້ານທ່ານາ ກາຍບ້ານທ່າສະຫວ່າງລົງມາ ແລ້ວກໍຈະເປັນບ້ານທ່ານາ. ບໍ່ຮູ້ວ່າຂີ່ລົງໄປນີ້ຊິມີທາງອອກບໍ່? ບໍ່ໄດ້ເຄີຍມາຈັກເທື່ອ. ໂອ້ ພຸ້ນ ຍັງໄກເດ້ພຸ້ນ. ສວຍງາມດີແຖວນີ້ ປາ ພິລຶກຂະໜາດ. ເຈົ້າມານັ່ງກິນລົມຊົມວິວ ຂາຍເຄື່ອງຂາຍຂອງຢູ່ແຖວນີ້. ຂີ່ລົງໄປເລື້ອຍໆເນາະ ເອັຟຊີເນາະ ຕິດຕາມເບິ່ງ. ໂອ້ ແຖວນັ້ນໜ້າຈະເປັນບ່ອນອັນນ່າ ບ່ອນຊົມບັນຍາກາດເດ້ນັ້ນນະ ຄືວ່າມີຫຼັກທຸງ ຫຼັກໄຟບໍ່ນັ້ນ ຢູ່ທາງດ້ານໜ້າ. ໂອ້ ຫຼັກໄຟ ເສົາໄຟຍັງ ນີ້ຈະເປັນທາງໂຄ້ງ. ໂອ້ ຄືວ່າລົດຫຼາຍເດ້ເນາະບັດນີ້ ສົງໄສຢູ່ບ່ອນນີ້ ຈຸດແລນມາກ ຈຸດໃໝ່. ທຸກຄົນໄດ້ອອກກຳລັງກາຍ. ຊົມວິວໄປນຳກັນເດີ ເອັຟຊີເດີ. ແລ້ວຍົກສູງຂຶ້ນຫຼາຍເນາະ ກັນເຈື່ອນນີ້. ຄົນກໍຍ່າງອອກກຳລັງກາຍ ແລ່ນອອກກຳລັງກາຍ. ແຖວນີ້ຈະເປັນເຂດເມືອງຫາດຊາຍຟອງ. ມາຮອດນີ້ກໍຈະປະມານບ້ານບໍ່ໂອ ປະມານນີ້ກໍຈະປະມານບ້ານບໍ່ໂອແລ້ວ. ຕາເວັນກໍຕົກດິນແລ້ວເນາະ ໃກ້ຊິມືດແລ້ວ. ໂອ້ ມື້ນີ້ຄົນຍ່າງຫຼາຍເດ້. ເພື່ອບ້ານໃກ້ເຮືອນຄຽງແຖວນີ້ກໍຈະມາຍ່າງອອກກຳລັງກາຍ ຮິມນ້ຳຂອງ. ອັນນີ້ກໍມາຂາຍເຄື່ອງພ້ອມເນາະ ອອກກຳລັງກາຍແລ້ວກໍຊື້ຢູ່ກິນເມືອເລີຍ ສະບາຍປານຫຍັງ. ນີ້ ໂອ້ ເຈົ້າຂາຍຢູ່ກິນເດ້ ຫິ້ວຄົນລະຖົງ ຄົນລະຖົງແລ້ວເດ້. ມາອອກຕະຫຼາດ ສ່ຳວ່າມາອອກຕະຫຼາດແລ້ວເດ້. ກັບບ້ານເມືອກໍໄດ້ອັນກິນອັນຢູ່ເມືອພ້ອມ. ໂອ້ ເຈົ້າຮຸມກັນຊື້ເຄື່ອງ. ນ້ຳຂອງ. ໂອ້ ຊິຂີ່ລົງໄປລຸ່ມພຸ້ນນະເນາະ ລອງເບິ່ງວ່າຊິໄປສຸດຢູ່ໃສນີ້ ຫຼືວ່າບໍ່ສຸດບໍ່ ຊິມືດກ່ອນບໍ່. ມາຊື້ຜັກບົ້ງເດີ 1,500 ແກ້ວ. ຈະຂີ່ຫຍັບລົງໄປ ລົງໄປລຸ່ມເນາະ ເບິ່ງ ມັນຊິມີ ໂອ້ ກັນເຈື່ອນນີ້ກະຖືວ່າຍາວສົມຄວນ ແລ້ວກະເປັນທາງໃຫ້ປະຊາຊົນໄດ້ມາຍ່າງອອກກຳລັງກາຍ ຈັບຈ່າຍຊື້ເຄື່ອງຊື້ຂອງເນາະ ເມືອກິນເມືອຢູ່ເມືອໄດ້. ໂອ້ ເປັນຈຸດເປັນຈຸດເນາະ ຈະມີຄົນຢູ່ເປັນຈຸດເປັນບ່ອນ ຈະຕັ້ງໂຕະ ຕັ້ງໂຕະຂາຍເຄື່ອງ ຕົ້ນກໍແມ່ນປີ້ງເອັນສຽບເອັນນັ້ນແຫຼະເນາະ ຂາຍນ້ຳ. ໂອ້ ແຖວນີ້ກໍຈະ ຮອດແຖວນີ້ກໍຖືວ່າມີຕົ້ນພ້າວຫຼາຍເດ້ນີ້. ກາຍບໍ່ໂອລົງມາລະບ້ານແມ່ນ ຈັກຊິແມ່ນບ້ານຫຍັງແຫຼະເນາະ ຫາດດອກແກ້ວຫວາ ແຖວນີ້. ຊິຈອດຊົມບັນຍາກາດນີ້ກັນກ່ອນເນາະ ມັນຊິມືດແລ້ວ ຈັ່ງໃດກໍກັບບ້ານ. ຕອນນີ້ເຮົາກໍຢູ່ນີ້ ຢູ່ກັນເຈື່ອນ ໂອ້ ຄລິບນີ້ກໍຂໍຈົບສ່ຳນີ້ກ່ອນເດີ FC ເດີ ຂອບໃຈຫຼາຍທີ່ເຂົ້າມາເບິ່ງການອັບເດດເສັ້ນທາງໃໝ່ເນາະ ກັນເຈື່ອນແຄມຂອງ ເມືອງຫາດຊາຍຟອງເນາະ. ຂໍຂອບໃຈຫຼາຍ FC ເຂົ້າມາແລ້ວ ບໍ່ທັນໄດ້ກົດໄລກົດແຊ ກໍຝາກກົດໄລກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ຂອບໃຈຫຼາຍໆ FC ບາຍບາຍ.